ຄືແບບວ່າ ອັນເຂົາເອົາເງິນໃຫ້ກ່ອນໜ້ອຍໆເນາະ. ແມ່ນ. ເຂົາໃຫ້ ຄົນໄທກໍເຄີຍເອົາເງິນໃຫ້ໄປຊື້ກ່ອນ. ຄົນໄທຢູ່ໂຄລາດ ເຈເລັກໂຄລາດ. ເຮົາໄປຊອກໄມ້ເພິ່ນນະ ເພິ່ນ ແມ່ນ ຕີຊະນະຕີຫຍັງໄດ້ ເພິ່ນກໍເອົາເງິນມາໃຫ້ເຮົາ ເຊັນໃຫ້ອີກ. ກຳໄລຢູ່ແລ້ວ ແຕ່ວ່າຊະນະເຂົາໃຫ້ຕື່ມອີກ. ອັນນີ້ສົມມຸດສາມໂຕນີ້ ຜ່ານສອງໂຕນີ້ ອ້າຍໄດ້ 2 ລ້ານ. ແມ່ນ. ແພ້ໂຕໜຶ່ງຄືບໍ່ໄດ້ບໍ່ເສຍ. ບໍ່ ໂຕແພ້ບໍ່ກ່ຽວ. ບໍ່ ແລ້ວສົມມຸດວ່າຄືອັນນັ້ນແບບນີ້ ແບບນີ້ ອ້າຍລົງທຶນກ່ອນແມ່ນບໍ່? ບໍ່ແລ້ວ ທຶນເຂົາຝາກກ່ອນແລ້ວ. ອໍ ທຶນເຂົາຝາກກ່ອນບໍ່? ແມ່ນແລ້ວ. ເຂົາໃຫ້ 3000 ໄປຊື້ ຂ້ອຍຊື້ 2000. ຂ້ອຍໄດ້ 1000. ໄດ້ 1000 ແລ້ວບັດນີ້ມາຕີຊະນະໂຕລະລ້ານ ໃຫ້ມັນໃຫ້ລ້ານໜຶ່ງ ມັນຊະນະ ມັນຊະນະ. ຄັນເສຍແບບສົມສັກສີ ແບບເສຍແບບເຮົາກໍເກັ່ງ ເຂົາກໍເກັ່ງ ລະບໍ່ເວົ້າ. ເສຍແບບວ່າເຮົາເປັນຕໍ່ ມາ ແຕ່ມາແພ້ ມາປົບ ແລ້ວເຂົາສົ່ງຄືນ. ແຕ່ວ່າເຂົາວ່າເຮົາຊື້ໄກ່ອອກໃຫ້ເຂົາ. ອໍ. ໄປພີ່ນ້ອງເອີຍ ມາຫຼິ້ນມາຢ້ຽມອ້າຍນ້ອຍກ່ອນ. ໂອ້ຍ ສະແມ່ນສະບາຍເນາະມື້ນີ້ເນາະ. ພຸ້ນ ໂອ້ຍ ຮະ ເມື່ອຍ. ໂອ້ ໂດຍ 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 ຖາມຫຼານຢູ່ມື້ນີ້ວ່າໄປທາງໃດນ້ອຍວ່າ ຊື້ຂອງກິນໃຫ້ເຂົາ ໄປຊື້ຂອງກິນໃຫ້ເດັກນ້ອຍ. 30 ພັນມາໃຫ້ເຂົາກິນ. ໄດ້ຫຍັງມາໃຫ້ເດັກນ້ອຍກິນ? ຕົ້ມເສັ້ນຫວຽດ. ອັນໃດນ້ອຍ ອັນວ່າໄກ່ທີ່ເຈົ້າເວົ້າຍັງບໍ່ທັນໄດ້ອອກນີ້ ສາມໂຕນີ້ບໍ່? ໂອ້ ພີ່ນ້ອງເອີຍ ມີແຕ່ໂຕງາມໆເນາະ. ໂອ້ ໂອ້ ໂຕນີ້ໝາຍຄວາມວ່າຊັ້ນບໍ່ທັນໄດ້ຊ້ອມຊ້ຳຮອດເນາະ. ຊອບ ເຂົາຊອບແລ້ວ ຜ່ານແລ້ວ ແລ້ວກໍເຂົາຮັບປະກັນ ຄັນເອົາມາຫວຽດ ຫວຽດຕີແລ້ວສົ່ງຄືນມາ ເຂົາເຊື່ອຫວຽດເດ້. ຮະ? ເຊື່ອນຳເຂົາ ເຂົາຄັດໄດ້ແລ້ວແລ້ວ. ອໍ ໝາຍຄວາມວ່າເຂົາເຄີຍຕີແລ້ວ. ບໍ່ຄືເວົ້າແຫຼະ ຕີບໍ່ດີຄືເວົ້າແຫຼະ ສົ່ງຄືນໄດ້. ອໍ ວ່າງ່າຍວ່າຄືເຮົາ ຄືມັນຕີບໍ່ດີຄືເວົ້ານະ ຄືເຮົາສາມາດສົ່ງເຂົາຄືນ. ສົ່ງຄືນ. ໂອ້ ໂດຍ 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 ເບິ່ງ ຂໍອະນຸຍາດມາຕັ້ງກ້ອງໃໝ່ກ່ອນພີ່ນ້ອງເອີຍ. ເພາະວ່າຫວຽດມັນເມືອກິນດອງ. ກິນດອງຢູ່ຫວຽດພຸ້ນບໍ່? ກິນດອງຢູ່ ມັນຢູ່ຫວຽດ. ສອງໂຕນີ້ມັນຮັບປະກັນ. ຕີບໍ່ຄືເວົ້າ ຮັບປະກັນໃຫ້ເລີຍ. ໂດຍ ເອົ້າ ສະບາຍດີເດີພີ່ນ້ອງເດີ ສະບາຍດີ FC ອີກເທື່ອໜຶ່ງເນາະ. ບອຍນ້ອຍ ຄ້າຂາຍມານີ້ຈັກປີແລ້ວ? ຂໍອະນຸຍາດຖາມແບບວ່າ ອັນວ່າອ້າຍນີ້ຄ້າຂາຍ ໂດຍສະເພາະຄ້າຂາຍແບບວ່າຄ້າຂາຍຫຍັງມາແຕ່ທີ່ຜ່ານມາ ເຄີຍຂາຍຫຍັງມາແດ່ລະ? ມີແຕ່ຂາຍ ຄ້າຂາຍໄກ່ນີ້ແຫຼະ. ກັບເມຍເກົ່າເດ້ ກັບເມຍເກົ່າຕິ? ກັບເມຍເກົ່າຕະກີ້ແຫຼະ ຄ້າໄມ້ຂະຍຸງ. ຄ້າໄມ້ຂະຍຸງ. ແຕ່ບໍ່ໄດ້ເຮັດຫຍັງ ກິນບໍ່ໄດ້ກິນແລ້ວ ບໍ່ໄດ້ເຮັດຫຍັງ ມາເອົາເມຍນີ້ແຫຼະຈັ່ງທຸກ. ໂອ້ ແຕ່ ມີແຕ່ເມຍຫາເງິນໃຫ້ກິນ ແຕ່ເມຍກ່ອນນະ. ດຸໝັ່ນເດ້ ເມຍຄົນກ່ອນນະ ຂໍຢາກຖາມອ້າຍນ້ອຍ ແບບວ່າ ອັນນີ້ ເມຍຄົນກ່ອນນະ ເປັນຄົນຢູ່ໃສອ້າຍ? ຂໍຢາກຖາມ. ຄົນຜູ້ໄທເມືອງພີນ. ອໍ ຄົນ ບ້ານອາຈານເມືອງພີນ. ບ້ານອາຈານນີ້? ແມ່ນ. ອ້າຍນ້ອຍມາພໍ້ເພິ່ນຢູ່ໃສ? ມາພໍ້ຢູ່ໃສກັບເມຍ ອັນຄົນກ່ອນ? ຢູ່ສະຫວັນ. ເອົາ ລາວລົງໄປເຮັດວຽກຢູ່ສະຫວັນພຸ້ນ? ເຮັດຢູ່ ເປັນເອື້ອຍລ້ຽງ ແຕ່ກີ້ລາວໄປຢູ່ນຳເອື້ອຍ ອ້າຍລາວເປັນເອື້ອຍລ້ຽງຕຳຫຼວດນະ. ອໍ ໃນແຖວເຮືອນພັກຕຳຫຼວດເດ້. ໂດຍ ໂດຍ ໂດຍ. ບັດນີ້ໄປພໍ້ກັນຢູ່ພຸ້ນ ແຕ່ເປັນບ່າວເປັນສາວ. ແມ່ນ. ໄດ້ແລ້ວ ບັດນີ້ລາວເປັນແມ່ຄ້າຂາຍໄມ້ພະຍຸງ. ເປັນ ແຕ່ກີ້ລະບໍ່ແມ່ນແມ່ຄ້າໄມ້ຂະຍຸງດອກ ຂາຍເຂົ້າປຽກ ຂາຍປີ້ງໄກ່ນີ້ແຫຼະ ຂາຍອາຫານກິນນີ້ແຫຼະ. ບັດຊ່ວງໄມ້ຂະຍຸງແລ້ວໄປນຳເຂົາບາດນີ້. ໂດຍ ໂດຍ. ໄປນຳເຂົາມາແລ້ວ ຊ່ວງນີ້ຄັນມັນເມືອເລີຍແລ້ວບໍ່ຕາຍ ລົດບໍ່ຢຽບຕາຍຢູ່ນີ້ ລົດຢຽບຕາຍຢູ່ນີ້ແຫຼະ ສອງແມ່ລູກ. ເອົ້າ ອັນລາວເປັນຫຍັງລາວຄືຈອດຢູ່ນີ້ນະ? ຂໍຈະຖາມ. ບໍ່ແມ່ນ ລາວວ່າຈະຊື້ໄມ້ຂະຍຸງມາແລ້ວລາວຊິເມືອຊາຍແດນ ບັດອ້າຍລາວໂທມາແຕ່ວຽງຈັນວ່າໃຫ້ເມືອຜູກແຂນແມ່ເຖົ້າຢູ່ເມືອງພີນ. ລາວເລີຍໄປຝາກອັນໄມ້ຢູ່ບ້ານສະມູນ ແລ້ວກັບຄືນ ໄດ້ຢຽບທາງເຂົ້າໂຮງງານນະ. ໂອ້ ຢຽບທາງເຂົ້າໂຮງງານທີ່ວ່າ ໂຮງງານຈີນນີ້ ໂຮງງານທີ່ວ່າເຂົາວ່າສຸກີໄປເຜົານີ້. ແມ່ນ. ສອງແມ່ລູກເລີຍຕາຍ. ເອົາ ລາວຂີ່ລົດຫຍັງເມືອນະ? ກັບຂີ່ລົດຈັກ. ຂີ່ລົດຈັກເມືອ ລົດຫວຽດມັນມາຢຽບເອົາເລີຍ. ລົດໄຖ ລົດໄຖແກ່ໝາກໄມ້. ຄາດຊິຕາຍ. ຄາດຊິຕາຍຫຍັງວະ ເຂົາວ່າຢ່າພາເມືອນະ ເຂົາວ່າອ້າຍເຈົ້າ ຫາກໍຂຶ້ນລົດຢູ່ວຽງຈັນ ເຜື່ອລາວຈະມາຮອດ ພໍແຮງມື້ແລງຈັ່ງໄປກໍໄດ້ວ່າ. ໂດຍ. ມັນວ່າບໍ່ ມັນໂທບອກຂ້ອຍວ່າ ຂ້ອຍຊິເອົາເບຍສອງແກັດກັບແບ້ໂຕໜຶ່ງເດີ ໃຫ້ຮັບເຂົາ. ເອີ ໄດ້ ບໍ່ເປັນຫຍັງວ່າ. ໂດຍ ໂດຍ. ດຽວມາບັດລູກຕອນນັ້ນນະ ລູກ ເວົ້າຂໍໂທດນຳລູກ ອັນວ່າທີ່ຜູ້ເພິ່ນເສຍນະ ກັບເມຍເຈົ້ານະ ອາຍຸຈັກປີຕອນນັ້ນ? ຕອນນັ້ນ 18 ແລ້ວມັນ. ຜູ້ຊາຍນະ? ແມ່ນ. ຕອນນັ້ນຢຽບກັບ ລູກຫຼ້າບໍ່ ຫຼືວ່າລູກຄົນນ້ອຍບໍ່? ຜູ້ທີສີ່. ໂອ້ຍ ຄືມັນຕາຍທັງສອງເລີຍ? ຕາຍທັງສອງ ລູກຂ້ອຍຂາດ. ປານນັ້ນປະກັນໄພໃຫ້ແຕ່ 6 ລ້ານກີບ ຊ່ວຍເຫຼືອ ວ່າຊ່ວຍເຫຼືອກິນທານ ປ່ຽນປີ້ນເປັນຄ່າຫົວ. ໂອ້ ບໍ່ແພ້ເຂົາ ໄປຟ້ອງບໍ່ແພ້ເຂົາ. ໂດຍ ໂດຍ. ເວົ້າງ່າຍຄືຊ່ອຍມາ 6 ລ້ານກີບ. ສອງຄົນຫັ້ນໃດ໋. ຄ່າລົດຈັກກໍບໍ່ຈົບ. ລົດຈັກກໍຈົນໝຸ່ນ ຖິ້ມເລີຍ ລົດຈັກກໍຖິ້ມຢູ່ພຸ້ນເລີຍ. ລົດຈັກຊື້ໃໝ່ໆ ບໍ່ຮອດທິດໄດ໋. ໂດຍ. ຊື້ 40,000 ປາຍພຸ້ນ. ເອົາ ຂີ້ຄ້ານສໍ້ເຂົາ ບໍ່ແພ້ເຂົາ ສໍ້. ມັນເປັນແນວໃດ ເຂົາຄືບໍ່ໃຫ້ເຮົາປານນັ້ນກັນເນາະ? ຈັ່ງແຫຼະ ຕະກີ້ເຂົາ ໄທຫັ້ນວ່າໃຫ້ກັບປະກັນໄພແລ້ວ ຄົນໄທຫັ້ນ ແລ້ວຄົນໄທຫັ້ນມັນໃຫ້ 100,000 ບາດ. ໂດຍ ໂດຍ. 100,000 ບາດ ມັນວ່າ ເງິນນີ້ເງິນຂ້ອຍຊ່ວຍເຫຼືອກິນທານຊື່ໆ ບໍ່ກ່ຽວກັບຄ່າຫົວ. ໂດຍ. ຢ່າຫຼິ້ນ ຄ່າຫົວລະ ຢ່າ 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 ຢູ່ດີໆ ລູກ ຢ່າ ຢູ່ນຳກັນ ຢູ່ນຳກັນ ຫຼິ້ນນຳກັນດີໆ. ຄ່າຫົວແຫຼະ ເອົາໄປກັບປະກັນໄພ ມັນວ່າແນວນັ້ນນະ. ໂດຍ ໂດຍ. ບັດນີ້ໄປຫາກັບປະກັນໄພ ປະກັນວ່າໃຫ້ແລ້ວເດ້ 6 ລ້ານກີບ ມັນເດ້. ເອົ້າ. ຕະກີ້ມັນວ່າຊ່ວຍເຫຼືອກິນທານຊື່ໆ ໄດ໋. ໂດຍ. 6 ລ້ານກີບ ຜົນສຸດທ້າຍວ່າ ນັ້ນແຫຼະຄ່າຫົວເນາະ. ໂອ້ຍ ເນາະ ເອົາເງິນຄົນອື່ນໄປຊິກໍມີຄວາມສຸກຢູ່ບໍ່ເນາະ ເຂົາເນາະ. ບໍ່ແພ້ເຂົາ ພວກປະກັນໄພ. ປະກັນໄພນະ ປະກັນໄພຢູ່ເມືອງລາວເຮົານີ້ບໍ່? ປະກັນໄພຄົນລາວເຮົານີ້ແຫຼະ. ເອີ. ໄປຟ້ອງຢູ່ປາກເຊ ສານປາກເຊວ່າເຮົາຖືກ ແຕ່ເອີ້ນເຂົາ ເຂົາບໍ່ໄປ. ໂດຍ. ແຕ່ໄປວຽງຈັນເຂົາວ່າ ທຳອິດເຂົາກໍວ່າເຮົາຖືກ ເວົ້າໄປເວົ້າມາບໍ່ແພ້ເຂົາຄືເກົ່າ. ຢ່າ ລົດໃຫຍ່ຕຳລົດນ້ອຍຈັ່ງໃດກໍນີ້ຢູ່ແລ້ວລະ. ເອົ້າ ມັນມາແຕ່ພີ້ ມັນຢຽບລາກ ແກ່ລາກ 30 ແມັດ ມັນໃສ່ມີແຕ່ 10 ແມັດ. ອໍ ມັນແລ່ນໄປເບື້ອງຊ້າຍມື ໄທມັນຫັກໄປເບື້ອງນັ້ນ. ໂດຍ. ເມຍຂ້ອຍມາແຕ່ພຸ້ນ. ໂດຍ. ມາແຕ່ຊາຍແດນກໍຖືກເບື້ອງຂວາມື. ແມ່ນໆ. ຕາຍໄປຕາຍຢູ່ຕະຄອງກະໂຕທາງຂຶ້ນອັນນັ້ນ ອັນນັ້ນແລ້ວ ທາງຂຶ້ນເລີຍ ທາງຂຶ້ນຢູ່ຫັ້ນແຫຼະ. ເອີ ມັນໂຄ້ງອະເນາະ. ເອີ ຢູ່ຫັ້ນ. ເອີ ໂຄ້ງຢູ່ຫັ້ນແຫຼະ ຂ້ອຍເຮັດຫໍຢູ່ຫັ້ນຕະກີ້. ໂດຍ ໂດຍ. ເຮັດຫໍໃຕ້ທູບໃຫ້ຄູ່ມື້ຄູ່ມື້ເລີຍ. ໂດຍ. ຈັ່ງມາພົບຊ່ວງນີ້ນີ້. ເອີ ຈະມາພົບແມ່ນ້ອງແຕງກິກນີ້ເນາະ. ມາໄຫວ້ ມາໄຫວ້ ມາໃຕ້ທູບ ມາໃຕ້ທູບ ມາໄຫວ້ເມຍ. ຄືໃຕ້ທູບນີ້ປີໜຶ່ງມາຈັກເທື່ອໜ້ອຍ ຂໍອະນຸຍາດຖາມ? ຄູ່ມື້ຂ້ອຍມາ. ເອົ້າ ຕະກີ້ ອ້າຍຢູ່ໃສ ໄກຄືມາຊຸມື້? ຂ້ອຍຢູ່ຊາຍແດນ. ໂອ້ ອ້າຍນ້ອຍຢູ່ຊາຍແດນນີ້. ແມ່ນ. ເວົ້າງ່າຍວ່າມາຕອນຕົກແລງມານີ້ຕ້ອງມາໃຕ້ທູບໃຫ້ເມຍກັບລູກ. ແມ່ນ. ຊຸມື້ເລີຍ. ບາງມື້ ຄູ່ມື້ ບາງມື້ວັນສິນລະມາ ບັດເຫິງໄປແລ້ວກໍວັນສິນມາເຖິງ. ໂດຍ ວັນສິນ ໂດຍ ຍັງມາ. ເອີ ຕອນຕາຍໃໝ່ ໆ ມາພໍ້ແມ່ແຕງກິກຕອນນັ້ນນະ ອາຍຸລາວຈັກປີນະ ຂໍອະນຸຍາດຖາມ? 13 14 ແລ້ວ ຍັງນ້ອຍ ມາຫຼິ້ນນຳຜູ້ນີ້ ມາຫຼິ້ນນຳມັນວ່າແມ່ໃຈດີນີ້. ເອີ. ເອີ ມາຫຼິ້ນນຳຜູ້ນີ້. ເອົາ ເວົ້າງ່າຍວ່າອ້າຍມາພໍ້ນະ ຄືຕອນນັ້ນແມ່ແຕງກິກນີ້ຍັງເປັນສາວສ່ຳນ້ອຍຢູ່. ແມ່ນ. ອ້າຍມັກຢູ່ ຕອນນັ້ນມັກຢູ່ບໍ່? ບໍ່. ເອີ ບໍ່ໄດ້ມັກຊ້ຳ. ບໍ່ ເຂົາວ່າ ຜູ້ນີ້ບໍ່ມັກ ເອົາຜູ້ນ້ອງໄດ້ບໍ່? ກໍວ່າ ໂອ້ຍ ໄດ້ ຈະເອົາໄດ້ໜ້ອຍໆໜຶ່ງ ເຂົາວ່າ. ມັນລະຍັງໄດ້ເສີຍ. ແລ້ວຖາມລາວຢູ່ບໍ່ວ່າລາວມັກເຈົ້າບໍ່ ແມ່ແຕງກິກຕອນນັ້ນນະ? ບໍ່ກ້າ ບໍ່ຖາມ ບໍ່ໄດ້ຖາມ ແຕ່ວ່າລາວກໍນັ່ງຫຼິ້ນນຳ. ໂດຍ ໂດຍ ເອີ. ນັ່ງຫຼິ້ນໄປມາລາວກໍດີນຳກັນ ລາວເລີຍ. ໂດຍ ໂດຍ ດຽວເຮົາຂໍອະນຸຍາດຖາມ ອ້າຍນ້ອຍເປັນຄົນລາວ 100% ບໍ່ ຫຼືວ່າ ຫວຽດ ແມ່ຫວຽດ. ໂອ້ ຈັ່ງພໍຈັ່ງຄ້າຈັ່ງຂາຍເກັ່ງ ພີ່ນ້ອງເອີຍ. ແມ່ອ້າຍນ້ອຍນີ້ເປັນຄົນຫວຽດ. ລາວເສຍແລ້ວ. ແມ່ນ້ອຍເປັນຄົນຫວຽດນະ ຄືລາວມາອາໄສມາຢູ່ລາວພີ້ເຮົາເນາະ. ມັນກໍເກີດຢູ່ເມືອງລາວນີ້ເລີຍ. ວ່າໄງ ອ້າຍນ້ອຍເກີດຢູ່ເມືອງລາວເລີຍ. ຕູ້ແມ່ລາວນັ້ນ ລາວອົບພະຍົບມາຈາກເມືອງຫວຽດ ມາທຳມາຫາກິນຢູ່ລາວເຮົາພີ້. ແມ່ນ. ໂອ້ ແລະອ້າຍນ້ອຍເກີດຢູ່ລາວ ອັນວ່າໃຫຍ່ຢູ່ລາວ ຮຽນພາສາລາວຢູ່ລາວ. ແມ່ນ. ພາສາຫວຽດນີ້ອ້າຍເປັນບໍ່? ເປັນຢູ່. ໄດ້ຢູ່ເນາະ. ຄັນຕີເປັນເປີເຊັນນີ້ ພາສາຫວຽດອ້າຍໄດ້ໄປຈັກເປີເຊັນຄິດວ່າ? ໄດ້ຢູ່ 70%. 70%. ໂອ້ ໄດ້ຫຼາຍແລ້ວ. ໂດຍ ໂດຍ ວ່າງ່າຍວ່າ 70% ນີ້ ແຕ່ວ່າລາວ 100% ພີ່ນ້ອງ ວ່າງ່າຍວ່າ ຫວຽດນີ້ໄດ້ 70% ນີ້ຖືວ່າໂອເຄໄດ້ແຫຼະ. ສຳນຽງກໍໄດ້ ອີ່ຫຍັງກໍໄດ້ໜ້ອຍເນາະ. ໄດ້ ເພາະວ່າມາຢູ່ນີ້ກໍມີແຕ່ຄ້າຂາຍນຳຫວຽດເດ້. ມາຢູ່ນີ້ກໍປີ ໂດຍ 1991. ແຖວບ້ານດົງນີ້ຮູ້ຈັກອ້າຍເບິດເລີຍເນາະ. ຮູ້. ຄຳວ່ານ້ອຍໄກ່ຕີນີ້ເຂົາຮູ້ເບິດເລີຍເນາະ. ຮູ້. ຂອງເຄີຍຂາຍໄກ່ເດ້. ເຄີຍຂາຍ ຫຼືວ່າເຄີຍຕີໄກ່? ບໍ່ ຕີໄກ່ກໍຕີພຸ້ນ. ແຕ່ຄາວຢູ່ຫວຽດນຳເມຍເກົ່າພຸ້ນ. ໂອ້ ມາຢູ່ນຳເມຍນີ້ຈັ່ງໄປຮູ້ຈັກໄປຄ້າໄດ້ ແຕ່ກີ້ເຂົາບໍ່ໄດ້ໄປຄ້າ ມີແຕ່ກິນແລ້ວໄປຫຼິ້ນ. ເວົ້າງ່າຍໆ ແຕ່ກີ້ ຈັ່ງຮູ້ຈັກໄປຄ້ານະ. ແຕ່ກີ້ນ້ອຍ ເວົ້າງ່າຍວ່າ ຖາມອີ່ຫຼີ ຕອນທີ່ຢູ່ກັບເມຍເກົ່າ ຖານະປະມານໃດນ້ອຍ ຂໍອະນຸຍາດຖາມແດ່. ໂອ້ ກໍທຳມະດານັ້ນແຫຼະ ພໍຢູ່ພໍກິນນັ້ນແຫຼະ. ເວົ້າງ່າຍ ບໍ່ໄດ້ຖືວ່າທຸກເນາະ. ແມ່ນ. ກໍພໍຢູ່ພໍກິນ ເຂົ້ານ້ຳຈ້ຳປາບໍ່ໄດ້ອຶດນ້ອຍເນາະ. ບໍ່ອຶດນະ. ເພາະວ່າຫາເງິນກໍພໍໄດ້ໃນຕອນນັ້ນ. ໂດຍ ເພາະວ່າໄມ້ພະຍຸງຊ່ວງນັ້ນກໍຫຼັງແລ່ນ ເວົ້າງ່າຍ ຈັບເດັກຈັບນ້ອຍກໍໄດ້ເງິນ ພີ່ນ້ອງເອີຍ ເວົ້າງ່າຍຊະ ຈັບຫັ້ນໄປວາງນີ້ກໍໄດ້ເງິນ ເວົ້າງ່າຍຊະ ກໍພໍໄດ້ຢູ່ໄດ້ກິນຕອນນັ້ນນະ. ແມ່ນ. ແລ້ວສາຍານ້ອຍໄກ່ຕີນີ້ ເອົາມາແຕ່ໃສ ສາຍານ້ອຍໄກ່ຕີ ເຂົາຈັ່ງຮູ້ເຈົ້າ ຈັກເຈົ້າ? ເອົ້າ ເຂົາເຄີຍເຫັນລ້ຽງໄກ່ຕີໄດ້ຢູ່ເຮືອນເດ້. ອໍ ຄືລ້ຽງໄກ່ຕີ ມາຊື້ໄກ່ຕີນີ້ ມາໃນໂອກາດພາດນິດໜ້ອຍເນາະ. ແມ່ນ. ມາແລ້ວມາຊື້ໄກ່ນຳອ້າຍນ້ອຍນີ້ ແບບເອົາໄກ່ອອກໄກ່ບໍ່ອອກມີ? ບໍ່ ແຕ່ກີ້ຢູ່ນຳເມຍເກົ່າ ເຂົາບໍ່ໄດ້ຊື້ໄກ່ອອກ ແລ້ວເຂົາຊື້ແຕ່ໄກ່ຕີໄດ້ຕີໄດ້. ອໍ ເຂົາຫຼິ້ນແຕ່ໄກ່ຕີ. ໂດຍ ໂດຍ ນ້ອຍໄກ່ຕີ. ອ້າຍຫຼິ້ນ ອ້າຍຊື້ມາຕີໂດຍສະເພາະເລີຍ. ແມ່ນ. ບໍ່ໄດ້ຊື້ມາຂາຍຕໍ່ແບບນີ້. ບໍ່. ມັກແລ້ວຊື້ມາ. ມັກແລ້ວຊື້ມາຂາຍ. ເຫັນບໍ່ ດຽວນີ້ຫວຽດມັນເຊື່ອແລ້ວ ມັນໃຫ້ສັ່ງໃຫ້. ອໍ ໄປຊອກໃຫ້ມັນ. ແຕ່ກີ້ເຂົາຊອກໃຫ້ມັນຕີກິນຕະຫຼອດເດ້. ໂດຍ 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 ໂດຍ. ເອົາເວົ້າງ່າຍໆວ່າ ທີ່ຫວຽດເຂົາອັນຊື້ນຳອ້າຍ ເຂົາສັ່ງນຳອ້າຍນີ້ ໜຶ່ງມາກໍຄືເຮົາມີຊື່ສຽງແລ້ວ ເລື່ອງໄກ່ເນາະ ເລື່ອງໄກ່ຕີ ພີ່ນ້ອງເອີຍ. ເວົ້າງ່າຍ ອ້າຍນ້ອຍລາວສ້າງຜົນງານໄວ້ແລ້ວ ແຕ່ຄາວແຕ່ກີ້. ແຕ່ກີ້ລ້ຽງໄກ່ຕີຕະຫຼອດ. ລ້ຽງໄກ່ຕີເນາະ. ບໍ່ໄດ້ຄ້າໄກ່ນະ. ໂດຍ ບໍ່ໄດ້ຄ້າ. ມີແຕ່ລ້ຽງໄກ່ນະ. ມີແຕ່ລ້ຽງໄກ່ຕີ. ບໍ່ ອ້າຍນ້ອຍ ສົມມຸດວ່າເຮົາລ້ຽງໄກ່ຕີ ເຮົາເພາະພັນຂາຍນີ້ ມັນຊິບໍ່ດີກວ່າບໍ່ອ້າຍ ແບບວ່າຄັນສົມມຸດວ່າ ໄດ້ຢູ່ ແຕ່ວ່າ ໃນໂອກາດ ມັນແຖວນີ້ລ້ຽງບໍ່ໄດ້. ແມ່ນບໍ່? ມັນເປັນຫຍັງ? ລ້ຽງຢູ່ພູພຸ້ນຕິ ເປັນຫຍັງຊິລ້ຽງບໍ່ໄດ້? ຕາຍໝົດວ່າຫຍັງວະ. ອັນນີ້ມັນໃກ້ທາງ ເຮົາຮູ້ຢູ່ວ່າເປັນຫຍັງ. ຄັນເຈົ້າລ້ຽງຢູ່ພູພຸ້ນ ເພາະສະນັ້ນຢູ່ປ່າກ້ວຍພຸ້ນ ຢູ່ພຸ້ນນະ ບໍ່ຕາຍ. ອັນນີ້ມັນຢູ່ນີ້ແຫຼະ ເວລາລົດຜ່ານ ລົດໂດຍສານຜ່ານ ລົດໂດຍສານຜ່ານ ງົວຄວາຍຜ່ານ ແກ່ງົວແກ່ຄວາຍຜ່ານໄປຜ່ານມາ ມັນມານຳລົດ ມັນມານຳພຸ້ນ ມັນປິວເຂົ້າມາ. ແມ່ນ. ເຊື້ອໂລກນະ ມັນບໍ່ຢູ່ ສ່ຳນີ້ນະ ຈັ່ງໃດກໍບໍ່ຢູ່. ຄັນເຈົ້າລ້ຽງໄກໆນີ້ ເອົາຈາກເຮືອນໄປຈັກປະມານສັກ 5 ໂລ 5 ຫຼັກຊະ ບໍ່ 5 ຫຼັກກໍໄປສ່ຳນີ້ ສ່ຳ ແມ່ນ. ສ່ຳສວນສາວກົງມີພຸ້ນ ສ່ຳໝ່ອງທີ່ລາວຊິໄຖໃໝ່ນີ້. ຄັນລ້ຽງແບບນັ້ນ ເຮົາເຮັດຟາມຊະ ສ່ຳໂຮງເຮືອນສ່ຳນີ້ ເພາະພັນຂາຍ ບາດນີ້ເພາະພັນໄກ່ນີ້ຂາຍ ຊື້ພໍ່ເກັ່ງໆ ແມ່ເກັ່ງໆ ມາແດ່ ໄດ້ຢູ່. ຄັນວ່າເຮົາເຮັດນັ້ນກໍເຖິງ ເຮັດໃຫ້ມັນເຖິງມັນກໍໄດ້ ໃຄກວ່າອ້າຍແລ່ນໄປຊື້ກັບໄປກັບມາ. ແມ່ນແຫຼະ. ໂອ້ຍ ບໍ່ໄຫວ ເມື່ອຍ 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 ຄ່າລົດກໍແພງແຫຼະ. ໜຶ່ງມາລຳດັບແລກເລີຍກໍຄືຄ່າລົດຄ່າລາງເຮົາ ອັນນີ້ໜຶ່ງມາ ຄັນເຮົາມີລົດເອງນະແມ່ນ 250,000 ເດ້ບັດນີ້. ແມ່ນບໍ່ລະ? ຄັນວ່າເຮົາມີລົດເອງນີ້ ກ່ອນເຮົາຊິລົງໄປນີ້ ເຮົາຮັບຊື້ກ້ວຍ ຊື້ກ້ວຍໄປຂາຍ ລົງໄປຂາຍແຫຼະ ເຮົາກໍໄດ້ຄ່າລົດຄ່າລາງ ເອົາກຳໄລກ້ວຍນັ້ນເປັນຄ່ານ້ຳມັນລົດ ໄກ່ການາຮຸ່ງ ເຮົາຈັ່ງຊື້ຂຶ້ນມາ ແລ້ວແກ່ໃສ່ລົດເຮົາຂຶ້ນມາ ເຮົາບໍ່ໄດ້ຈ້າງຫຍັງ ກໍພໍໄດ້ຕົວນັ້ນນະ. ແຕ່ວ່າພໍໄດ້ຢູ່ ແຕ່ວ່າຫວຽດມັນ ຕະກີ້ມັນເອົາເງິນຂ້ອຍໄປຊື້ຕະຫຼອດ. ເອົາເງິນໃຫ້ໄປຊື້ຕະຫຼອດຕິ? ເວົ້າງ່າຍວ່າ ສົມມຸດວ່າເຂົາໃຫ້ 5,000 ເນາະ ເຮົາໄປຊື້ມາ 3,000 ເຮົາກໍໄດ້ ແມ່ນ 2,000 ເນາະ. 2,000 ມາຕີກິນມັນໃຫ້ອີກ. ໄດ້. ເວົ້າງ່າຍວ່າ ສົມມຸດວ່າເຮົາ ມັນ ຢ່າຕີກັນເດີ ຢ່າຕີກັນເດີ ນາງນີ້ເນາະ ເຈົ້າຕີກັນເດີ. ຈັບໄດ້ລູກ. ໂດຍ ເພິ່ນຢ້ານຢູ່ບໍ່? ຢ້ານເຈົ້າບໍ່? ໂອ້ ຢ້ານ. ນ້ອງວ່າຄິດວ່າ ຮ້ອງກາກແຄ່ມັນເມັດເລີຍ. ຄັນວ່າແມ່ນະບໍ່ຢ້ານເນາະ. ບໍ່ຢ້ານ. ບາງເທື່ອຂ້ອຍຮ້າຍແລ້ວ ຄ້ອນກໍເຄາະຝາເຮືອນເປົ່າໆ ມັນຕື່ນເດ້ ລີ້ໄປເດ້. ຫາກບໍ່ໄດ້ຕີເຂົາຈັກເທື່ອດອກ. ມີແຕ່ຄ້ອນຟາດໂປ້ງໆ ນະ. ຢ້ານ ນັບແຕ່ຈິງໆ ມັນກໍຢ້ານໄດ໋. ແຕ່ຈິງຍັງຢ້ານເນາະ. ບັກຫຳຄືກັນ ບັກຫຳນະ. ຫາກບໍ່ເຄີຍຕີເຂົາດອກ. ຜູ້ນີ້ນີ້ ຄັນບໍ່ແມ່ນເຈົ້າ ຄືບອກໄປບອກຟັງຜູ້ນີ້ນະ ມຶນຂະໜາດຜູ້ນີ້ນະ. ໂອ້ຍ ບໍ່ເຄີຍຕີເຂົາເດ້ ຢ້ານນະ. ມັນຈາກຄອກ ທັງ ແຕ່ວ່າອັນຕະກີ້ນະ ຄືແບບວ່າ ອັນເຂົາເອົາເງິນໃຫ້ກ່ອນໜ້ອຍເນາະ. ແມ່ນ. ເຂົາໃຫ້ ຄົນໄທກໍເຄີຍເອົາເງິນໃຫ້ໄປຊື້ກ່ອນນະ. ຄົນໄທຢູ່ໂຄລາດ ເຈເລັກໂຄລາດ. ເຮົາໄປຊອກໄມ້ເພິ່ນນະ ເພິ່ນ ແມ່ນ ຕີຊະນະຕີຫຍັງໄດ້ ເພິ່ນກໍເອົາເງິນມາໃຫ້ເຮົາ ເຊັນໃຫ້ອີກ. ກຳໄລຢູ່ແລ້ວ ແຕ່ວ່າຊະນະເຂົາໃຫ້ຕື່ມອີກ. ອັນນີ້ສົມມຸດສາມໂຕນີ້ ຜ່ານສອງໂຕນີ້ ອ້າຍໄດ້ 2 ລ້ານ. ແມ່ນ. ແພ້ໂຕໜຶ່ງຄືບໍ່ໄດ້ບໍ່ເສຍ. ບໍ່ ໂຕແພ້ບໍ່ກ່ຽວ. ບໍ່ ແລ້ວສົມມຸດວ່າຄືອັນນັ້ນແບບນີ້ ອ້າຍລົງທຶນກ່ອນແມ່ນບໍ່? ບໍ່ແລ້ວ ທຶນເຂົາຝາກກ່ອນແລ້ວ. ອໍ ທຶນເຂົາຝາກກ່ອນບໍ່? ແມ່ນແລ້ວ. ເຂົາໃຫ້ 3,000 ໄປຊື້ ຂ້ອຍຊື້ 2,000. ຂ້ອຍໄດ້ 1,000 ໄດ້ 1,000 ແລ້ວບັດນີ້ມາຕີຊະນະໂຕລະລ້ານ ໃຫ້ມັນໃຫ້ລ້ານໜຶ່ງ ມັນຊະນະ ມັນຈະໄດ້ຊະນະ. ຄັນເສຍແບບສົມສັກສີ ແບບເສຍແບບເຮົາກໍເກັ່ງ ເຂົາກໍເກັ່ງ ແລ້ວບໍ່ເວົ້າ. ເສຍແບບວ່າເຮົາເປັນຕໍ່ ມາ ແຕ່ມາແພ້ ມາປົບ ແລ້ວເຂົາສົ່ງຄືນ. ແຕ່ວ່າເຂົາວ່າເຮົາຊື້ໄກ່ອອກໃຫ້ເຂົາ. ອໍ ອອກແລ້ວລະ ຄັນມັນຕີເຂົາຊິຕາຍ ມັນປົບເອງ ມັນ ໂດຍ ບໍ່ແມ່ນໄກ່ເຫຼົ່າໄກ່ກໍ ອໍ ແມ່ນ ມັນບໍ່ແມ່ນໄກ່ ວ່າງ່າຍ ຍັງໄກ່ມັນເຄີຍຕີມາແລ້ວ ໄກ່ອອກແລ້ວ ວ່າງ່າຍຊະເນາະ. ເຂົາສົ່ງຄືນກັນອອກ. ແມ່ນ້ອຍນີ້ຄື ຂໍຈະຖາມເລື່ອງເກົ່າ ລາວເປັນຄົນຫວຽດນີ້ ລາວເປັນຄົນເມືອງໃດ? ຄົນຊາຍແດນນີ້ ຢູ່ເວ. ໂອ້ ພໍ່ນີ້ເປັນຄົນລາວເຮົາແທ້ໆເລີຍ. ພໍ່ກໍຫວຽດຄືກັນ. ພໍ່ກໍຫວຽດ ແມ່ກໍຫວຽດ. ໂອ້ ອ້າຍນ້ອຍຫວຽດ 100% ແຕ່ມາເກີດຢູ່ລາວຊື່ໆ. ແມ່ນ. ໂອ້ ໂດຍ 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 ໂດຍ. ອັນວ່າລູກກັບເມຍເກົ່ານີ້ ຜູ້ຊາຍຈັກຄົນ ແມ່ຍິງຈັກຄົນນະ? ຜູ້ຊາຍຫ້າຄົນ. ແມ່ຍິງຈັກຄົນ? ແມ່ຍິງຜູ້ດຽວ. ແມ່ຍິງຜູ້ດຽວ. ລູກສາວຫຼ້າບໍ່? ລູກສາວຫຼ້າ. ໂດຍ. ລາວເອົາຜົວຢູ່ປາກຊ່ອງ. ເອົາໃນປາກຊ່ອງ ປາກຊ່ອງໜ້ານ້ຳນີ້. ແມ່ນ. ແລ້ວໄປຢູ່ ພາກັນໄປເຮັດວຽກຢູ່ກຸງເທບ. ຕອນນີ້ນະ ເອົາງ່າຍວ່ານ້ອງເພິ່ນໄປເຮັດວຽກທຳງານຢູ່ໄທ. ສອງຜົວເມຍເລີຍໄປ. ສ່ວນຫຼາຍຄົນປາກຊ່ອງ ຄົນລະຫານ້ຳນີ້ ສ່ວນຫຼາຍກໍໄປໄທຫັ້ນແຫຼະ. ກໍໄດ້ຢູ່ ເຫິງໆ ມັນໃຫ້ 1000. ໂດຍ ໂດຍ. ເພິ່ນຫາທີ່ເອົາກັນບໍ່ໜ້ອຍ ດູນີ້? ເອົາດົນແລ້ວ ໄດ້ລູກກໍໄດ້ 7 ປີແລ້ວ. ລູກ 7 ປີ. ຫຼາຍກວ່າ ມັນເປັນ 10 ປີແລ້ວເນາະ. ແມ່ນ. ຊິເມືອບ້ານແນ່ເອີຍ ເຮົາມື້ນີ້ນະ. ເມືອບ້ານກ່ອນ. ເອົາ ໂຊກດີ ໂຊກດີ. ໂດຍ ພຸ້ນແຫຼະ ຂຶ້ນມາ ດຽວຊິເອົານ້ຳເຂົ້າໃຫ້ເດີ. ເຈົ້າ ເຈົ້າ. ເອົານ້ຳປະປາເຂົ້າໃຫ້. ທາງອ້າຍລາວບອກວ່າ ດຽວເຮີມຂຶ້ນມາ ຈັ່ງເອົານ້ຳປະປາເຂົ້າໃຫ້ອ້າຍນ້ອຍ. ໂທໄປຫຼິ້ນອ້າຍລາວຢູ່ບໍ່? ຍັງວ່າມື້ອື່ນວ່າ ເຈົ້າວ່າວັນເສົາເພິ່ນຈັ່ງວ່າງວ່າ. ຄັນວ່າເພິ່ນອັນນີ້ກໍໂທມື້ອື່ນວັນເສົາກັບ ອ້າຍໂທໄປຊ່ວງແລງໆກໍໄດ້ ຫຼືວ່າຊ່ວງເຊົ້າ ຊ່ວງເຊົ້າອະ ມັນຊິເປັນຕອນແລງຂອງບ້ານເພິ່ນ. ແມ່ນໆ. ຊ່ວງເຊົ້າຫັ້ນແຫຼະ ມັນຈັ່ງດີ. ຊ່ວງເຊົ້ານະເຮົານີ້ບໍ່? ແມ່ນ ຊ່ວງເຊົ້າບ້ານເຮົານີ້. ຊ່ວງປະມານ 7 ໂມງ 6 ໂມງ 7 ໂມງກໍໄດ້ 7 ໂມງ 8 ໂມງນີ້ກໍໄດ້ ເພາະວ່າຢູ່ທາງອາເມລິກາມັນກໍ 7 ໂມງ 8 ໂມງ. ແມ່ນ ບໍ່ແມ່ນ ຊຸມື້ນີ້ 7 ໂມງບ້ານເຮົານີ້ 8 ໂມງອາເມລິກາ. 8 ໂມງກາງຄືນ. 8 ໂມງ 8 ໂມງຄືນ. ເພາະວ່າເວລາອາເມລິກາໄວກວ່າຊົ່ວໂມງໜຶ່ງຕອນນີ້ນະ. ເຮົາຕ້ອງໂທໄປຊ່ວງ 7 ໂມງ ຄັນໂທໄປ 8 ໂມງນະ ມັນ 9 ໂມງ ຢູ່ພຸ້ນກໍຍັງທັນຢູ່ ແຕ່ວ່າໂທໄປ 9 ໂມງນີ້ ຢ້ານອ້າຍລາວນອນແລ້ວນະ. ແມ່ນ ນອນ. ໂທໄປຫຼິ້ນນຳລາວແດ່ ລາວຢາກໃຫ້ອ້າຍໂທໄປຫຼິ້ນນຳລາວ. ເວົ້າຢູ່ ບອກຈິງມັນເອົາແລ້ວ ເອົາ ໂດຍ ອັນນັ້ນເພັດມັນເຮັດ. ໂດຍ ລາວບອກວ່າບໍ່ຕ້ອງເກງໃຈເດີ ໃຫ້ນ້ອຍໂທມາຫຼິ້ນນຳແດ່ ລາວວ່າ. ໂທຢູ່ ໂທໄປຫຼິ້ນໄປແອ່ນນຳລາວແດ່. ເພິ່ນກໍຢາກຊ່ອຍແດ່ ຕອນແລກນັ້ນ. ໂອ້ຍ ອັນນີ້ ຄັນວ່າບໍ່ມີຜູ້ໃຫຍ່ເພິ່ນຊ່ອຍ ເພິ່ນກໍຊິອາສາເຮັດໃຫ້ມັນແລ້ວຊະ ລາວວ່າ ຄ່ອຍເປັນຄ່ອຍໄປ ລາວວ່ານະ. ໄປເທື່ອເລັກເທື່ອນ້ອຍ ແຕ່ວ່າຄັນວ່າມີຜູ້ໃຫຍ່ທັງອາຈານລາວມາກໍ ໂອ້ຍ ແຮ່ງສາທຸນຳແຫຼະເນາະ ເນາະ. ແມ່ນ. ຂອບບຸນຂອບຄຸນຫຼາຍໆເລີຍ ຄັນມີນະພີ່ນ້ອງເອີຍ ຄັນບໍ່ມີກໍ ອ້າຍລາວກໍຊິຊ່ອຍຢູ່ ລາວວ່າຊ່ອຍກໍ ແຕ່ວ່າຫັ້ນ ກໍຊິຊ່ອຍໄປເລື້ອຍໆ ລາວວ່າ ຊິຊ່ອຍໄປເທື່ອເລັກເທື່ອນ້ອຍ. ຢູ່ດີລູກ ຢູ່ດີ. ເທື່ອເລັກເທື່ອນ້ອຍແຫຼະ ລາວວ່າ. ແຕ່ວ່າທັງນີ້ທັງນັ້ນເຮົາກໍ ຄັນມັນມີຜູ້ໃຫຍ່ຜູ້ອື່ນມາຊ່ອຍກໍແຮ່ງດີ ຊ່ອຍອ້າຍລາວໄປຄົນລະເລັກລະນ້ອຍ ມັນກໍຊິແບ່ງເບົາພາລະລາວນະພີ່ນ້ອງ. ອ້າຍລາວກໍຊ່ອຍມາຫຼາຍຕໍ່ຫຼາຍໝ່ອງຫຼາຍບ່ອນ ຫຼາຍບ່ອນນັ້ນແຫຼະ. ໂດຍ ກໍເລີຍແບບວ່າຢາກໃຫ້ຜູ້ໃຫຍ່ຫຼາຍທາງມາຊ່ອຍກັນແດ່ ໃຫ້ລາວກໍຊ່ອຍແຕ່ລະຫຼັງ ເຮັດເຮືອນແລ້ວເບິດຫຼັງເບິດຫຼັງນ້ອຍໆ. ອັນນັ້ນແຫຼະຈັ່ງວ່າ ຫຼັງລະ 100 ປາຍລ້ານ 200 ລ້ານນະ. ໃຈບຸນອີ່ຫຼີເນາະ. ໂດຍ ໃຈບຸນນະ. ເອົາງ່າຍເພິ່ນກໍ ຢາກໄດ້ບຸນ ບໍ່ໄດ້ຄົນລ່ຳຄົນລວຍ ບໍ່ໄດ້ຄົນຮັ່ງຄົນມີດອກ ແຕ່ວ່າເພິ່ນ ຢາກໄດ້ບຸນເນາະ ຢາກໄດ້ບຸນ ເຮັດບຸນໄວ້. ບາງຄົນກໍລວຍກໍຫຼາຍຢູ່ ແຕ່ເຂົາບໍ່ເຫັນ. ແມ່ນ. ແມ່ນ. ລວຍກໍ ເວົ້າງ່າຍວ່າລວຍກໍລວຍ ຂີ່ລົດມາເຫັນເດັກນ້ອຍຂາຍໜໍ່ໄມ້ກໍຕໍ່ແລ້ວຕໍ່ອີກນະ. ແມ່ນໆ. ແມ່ນບໍ່ລະ? ເຂົາຂາຍຖົງລະ 10 ພັນ ກໍຕໍ່ສາມຖົງ 25. ແມ່ນ. ທັງທີ່ຈິງແລ້ວເງິນບໍ່ໄດ້ອຶດໄດ້ຢາກນະ ນ້ອຍ ເວົ້າຈິງແລ້ວນະ. ແຕ່ກໍນ້ຳໃຈ ເວົ້າງ່າຍ ຄົນເຮົາມັນ ບາງຄົນກໍໃຈດີ ບາງຄົນກໍໃຈແຄບ ລວຍກໍແຮ່ງລວຍແຮ່ງແຄບ ແຮ່ງນີ້ນະ. ຂ້ອຍເຫັນຕະກີ້ ກໍແມ່ນວ່າຄືຊ່ວຍຫຼາຍແທ້ວ່າ. ຂ້ອຍກໍຄິດວ່າແມ່ນບໍ່ ຄືຊ່ວຍໄປເລິກໄປໂລແທ້ວ່າ. ໂອ້ຍ ເຮົາຊ່ວຍແຕ່ເກົ່າແຮ່ງ ອັນນັ້ນລະ ບັດມັນຖືກໂຕຈັ່ງຮູ້ຈັກວ່າ. ໂດຍ ວ່າ ຕະກີ້ນະເຄີຍເບິ່ງ ເຫັນ ເຄີຍເຫັນຢູ່ບໍ່? ໂອ້ຍ ເຂົາບໍ່ຊ່ວຍຫຼາຍປານນັ້ນຕິວ່າ ນະ. ໂອ້ຍ ໃຜດອກຊິໃຈດີປານນັ້ນຕິນ້ອຍ ບໍ່? ອັນນັ້ນລະ ຄິດແນວນັ້ນລະຕະກີ້ວ່າ ມັນຖືກຕົວເອງ ໂອ້ ວ່າ ອັນນັ້ນລະ ມັນແມ່ນອີ່ຫຼີນີ້ວ່າຕິ. ໂດຍ ມັນເປັນພວກຈະໄປຊ່ວຍ ໂດຍ ເປັນຄວາມຝັນເປັນຈິງ. ແມ່ນ ໂດຍ ໄປຈັ່ງໃດແຕ່ເຊົ້າລະລ້າຊາດນີ້ ຄັນເພິ່ນບໍ່ຊ່ວຍ. ໂອ້ຍ ໝົດແລ້ວ ໝົດແຮງຫາ ນີ້ໄປຫາ ເບິ່ງໄດ້ໄກ່ 10 ໂຕນີ້ ບໍ່ລອດ ຖ້າລ້ຽງໃຫ້ເຂົາອີກນີ້. ໂດຍ ຈັກມື້ໃດຊິໄດ້ຕີບັດນີ້. ໂອ້ຍ ໂດຍ ເອົາ ໂອເຄ ນ້ອຍ ເຮົາເມືອກ່ອນເດີ ເດີເນາະ. ເອົາ ຢູ່ດີມີແຮງເດີ ເດີ. ເອົາໄມ້ມາແດ່ ມາ ດຽວ ອັນວ່າເມືອບ້ານກ່ອນພີ່ນ້ອງເອີຍ. ພຸ້ນແຫຼະ ຂຶ້ນມາພຸ້ນແຫຼະ ຊິເອົານ້ຳປະປາເຂົ້າໃຫ້ເດີ ເດີ. ໄດ້ ໄດ້. ອ້າຍເພິ່ນກໍຢາກຊ່ອຍເຈົ້າຫັ້ນແຫຼະ ເຈົ້າເຖົ້າແລ້ວ ລາວວ່າເຫັນແລ້ວມັນຖືກຊະຕາກັນ ຖືກຊະຕາແລ້ວເນາະ ເພິ່ນຄົນສົງສານນະ. ໂດຍ ເວົ້າງ່າຍວ່າເພິ່ນເຫັນແລ້ວເພິ່ນດູຕົນ ດູຕົນເຈົ້າມີລູກນ້ອຍຫຼາຍຄົນ ເຖົ້າແລ້ວວ່າຍັງມີລູກນ້ອຍຢູ່ລາວວ່າ. ລວມໝົດ 10 ຄົນນະລູກ 10 ຄົນ ບັດນີ້ບັດລູກນີ້ຍັງເປັນເບ້ຍຢູ່ບັດນີ້ເນາະ. ຊຸມນັ້ນໃຫຍ່ມາລະໄຄ ເປັນເບ້ຍຢູ່ ລາວກໍເລີຍດູຕົນ ລາວວ່າຢາກຊ່ອຍນ້ອຍ ຢ້ານບໍ່ແມ່ນຫຍັງດອກ ລາວວ່າອາຍຸຫຼາຍແລ້ວ ຢ້ານ ໂອ້ຍ ເຮືອນຊານຍັງບໍ່ແລ້ວ ບັດນ້ອງນຸ່ງຍັງ ລູກຫຼານຍັງຊິໄດ້ຮ່ຳໄດ້ຮຽນອີກ ລາວວ່າ ໂອ້ຍ ເພິ່ນບໍ່ຊ່ອຍ. ໂດຍ ໄດ້ແຕ່ເສົາລະລະ. ໂດຍ ລາວກໍເຫັນແລ້ວມັນ ອັນນີ້ນະ ລາວວ່າ ເອົາ ໂອເຄນະເດີ ສະບາຍດີເດີຊັ້ນເດີ ຢູ່ດີມີແຮງນ້ອຍໆເນາະ. ເມືອບ້ານກ່ອນພີ່ນ້ອງເອີຍ ລຸງກໍໄດ້ ເພາະວ່າ ອັນນີ້ເນາະ ເມືອບຸນບັ້ງໄຟ ເມືອຫາຄອບຫາຄົວກ່ອນ. ໂດຍ ໂດຍ ມື້ນີ້ກະຊິເດີນທາງເມືອນຳກັນສີ່ຫ້າຄົນພີ່ນ້ອງເອີຍເນາະ. ມາຫຼືຍັງບຸ ບັກຫຼ້ານ້ອງສຸກີເຮົາ ບໍ່ຮູ້ວ່າເພິ່ນມາຫຼືຍັງບຸນີ້. ແດດແຮງອີ່ຫຼີພີ່ນ້ອງເອີຍມື້ນີ້ເນາະ. ປາໂທ້ ພີ່ນ້ອງເອີຍ ສຸດຍອດເລີຍ. ສະບາຍດີ. ໂດຍ ສະບາຍດີ. ມາຍັງອັນບັກຫຼ້ານະ? ຍັງ ພໍ່ມັນໂທຫາມັນບໍ່ຮັບສາຍ. ຂັບລົດມາບໍ່ ຫຼືວ່າແນວໃດວະ? ໂດຍ ເອົາ ສະບາຍດີເດີພໍ່ເດີ. ໂດຍ ສະບາຍດີ. ໂດຍ ຊິເມືອເດີພໍ່ເອີຍ ບັດນີ້ນະ. ໂດຍ ດຽວເຮົາແລ່ນມາໃໝ່ ເຮົາແລ່ນມາໃໝ່ແປັບໜຶ່ງ ເຮົາເມືອນີ້ກ່ອນ. ໂດຍ ນີ້ມາແລ້ວ ອັນນີ້ ເມືອເດີລະ. ໂດຍ ຈັ່ງໃດມາໃໝ່. ໂດຍ ເອົາ ພີ່ນ້ອງເອີຍ ໄປກ່ອນເນາະ ຮ້ອນແຮງ ອັນ ເມືອເກັບໂຮມກ່ອນ. ສະບາຍດີເດີພີ່ນ້ອງເດີ.